ເພິ່ນຈື່ເນາະ ຈື່ວ່າຄົນຊິມາເກືອຕອນໃດພຸ້ນນະ. ກິນຫັ້ນກິນນີ້ເລີຍ ເຈັບແນ່ໜ້ອຍ. ໃຜກິນນີ້ວິວາ? ໃຫ້ອ້າຍສຸກບໍ? ເອົາໄປເກືອແມວ. ເອົາ ເອົາວິວາໃຫ້ ໃຫ້ແທ້ ໃຫ້ພໍ່ເຖົ້າ. ໂອ້ ນ້ອງວິວາ ອັນ ເຮັດຂອງຢູ່ຂອງກິນໃຫ້ພໍ່ເຖົ້າອີກ ແຕ່ລະມື້ໃດ໋. ຜິດປົກກະຕິ. ບໍ່ແລ້ວ ປົກກະຕິຂອງເພິ່ນ. ອີ່ພໍ່ກໍກິນເຂົ້າ ມາເບິ່ງອີ່ພໍ່ໜ້ອຍໜຶ່ງເດີ. ໂອ້ ຫຼານສາວ ຫຼານເຮັດໃຫ້ກິນຕະຫຼອດເນາະພໍ່ເນາະ. ບໍ່ເຫັນຫຸງ. ເຫັນແລ້ວບໍ່ນີ້? ບໍ່ເຫັນຫຸງກໍຄ່ອຍບໍ່ງາມ. ມັນຮ້ອນ ຈັກແມ່ນອັນເດີກໍບໍ່ຮູ້ນີ້. ໂອ້ ເອົາມາໃຫ້ລູກກິນ. ມີແຕ່ຫຼານສາວຜູ້ນີ້ແຫຼະເນາະ ເຮັດໃຫ້ກິນເນາະ. ຫຼານສາວ ແມ່ມັນຢູ່ ມັນກໍ ແມ່ມັນຢູ່ກັບແມ່ເຮັດເນາະ. ລູກຢູ່ລູກກໍເຮັດ. ໄປສວນຍັງບໍ່ມາ. ໂອ້ ຍັງດີແຕ່ມີນ້ອງວິວາຢູ່ໃນເຮືອນເດີພີ່ນ້ອງ ຊ່ອຍງານຄອບຄົວ ໃຫ້ພໍ່ເຖົ້າໄດ້ຫຼາຍເຕີບ. ວິວາເຮັດຫຍັງໃຫ້ພໍ່ເຖົ້າກິນນີ້? ພໍ່ເຖົ້າບໍ່ຮູ້. ຊີມເບິ່ງກໍຮູ້ບໍ່? ມາໃຫ້ລູກກິນ. ແມ່ນແຕ່ເລີຍເຮັດມາກໍກິນ. ນີ້ ເອາະໄຂ່. ເອີ ເອາະໄຂ່. ມື້ງ່າຍກິນກໍຄືກັນ. ເອີ ມື້ງ່າຍນີ້ກິນອັນເລີ ເອາະໄຂ່. ເອາະໄຂ່ອີກ. ແຕ່ເຊົ້າກໍຄືກັນ. ແຕ່ເຊົ້າເຮັດຫຍັງໃຫ້ກິນ? ສອງສາມມື້ເນາະ. ເອາະໄຂ່. ທອດ ແຕ່ເຊົ້າກໍທອດ. ທອດໄຂ່ ສວຍມາເອາະໄຂ່ ແລງມາເອາະໄຂ່. ບໍ່ແມ່ນ ມັນບໍ່ມີແນວແຕ່ງ. ບໍ່ແມ່ນຫຼານສາວອັນເຮັດເປັນແຕ່ເອາະໄຂ່ນີ້ບໍ່? ເອີ ພຸ້ນ. ຄັນວ່າມີຜູ້ຢູ່ມັນກໍບໍ່ເຮັດ. ບໍ່? ເອີ ບໍ່ມີຜູ້ກໍຈຳເປັນ. ຈຳເປັນເນາະ. ເອົາໆໆ ນີ້ແຫຼະພີ່ນ້ອງເອີຍ. ກິນເຂົ້າແລ້ວໝູ່ເຈົ້ານະ? ກິນແລ້ວເດ້. ແຊບ ເຊີນແຊບເດີ. ເອົາ ຈັ່ງໃດກໍເອົາປິດທ້າຍເລີຍພີ່ນ້ອງ. ແມ່ນລະ ກິນຫຼາຍບ່ອນເພາະ ໄປບ່ອນເລີກໍກິນ ສ່ວນຫຼາຍກິນແຕ່ເບຍ. ຫາກໍໄປມື້ນີ້ບໍ່ ຂັນແກ້ວນະ? ຍັງບໍ່ທັນໄດ້ຮອດຊ້ຳ ບໍ່ທັນຮອດຂັນກອກຂັນແກ້ວ ຢູ່ໂພນບົກນັ້ນລະເມົາກ່ອນລະ. ໄອ້ນ້ອງເຈົ້າຫຼາຍອີ່ຫຼີຢູ່ຫັ້ນນະ. ໂອ້ຍ ໄປຫັ້ນລະແມ່ນບໍ່ອຶດແຕ່ຄົນເອີ້ນ ກິນຫັ້ນກິນນີ້. ທະນາຫານກໍແມ່ນໝົດ. ເອີ ລູກສາວລາວຢູ່ຫັ້ນສອງຄົນ. ຢູ່ໃນຫ້າງນະ. ເອື້ອຍ ປ້ອຍວິວານີ້. ແມ່ອີປອນກັບແມ່ໄມ້ປັນ. 10 ຄົນລູກຂ້ອຍ. ຢູ່ໃນຫ້າງຈັກຄົນພໍ່? ໃນຫ້າງສອງ. ພົນບົກເດ? ພົນບົກລະບໍ່ມີ ມີພີ່ນ້ອງ. ແລ້ວຢູ່ນີ້ສາມ. ໝູ່ຜູ້ແມ່ນພໍ່ໄກສອນນີ້ ຢູ່ວັດພາ. ຍາຍລະຢູ່ເນາະ ອ້າຍພໍ່ໄກສອນນີ້. ເຮັດການໄຟຟ້າອັນ ເປັນຫົວໜ້າສູນກະເຕາະຢູ່ພຸ້ນ. ໂອ້ ຢູ່ກະເຕາະ ເຄີຍໄປພໍ່ ເຄີຍໄປຢູ່. ແມ່ນ ໄປຮອດ ຂະພັນນະ. ຂະພັນຫົວລ້ານນັ້ນ ຫົວໜ້າສູນກະເຕາະອັນນັ້ນແມ່ນລູກຂ້ອຍລະ ເນາະ. ໄປເທື່ອໜ້າເຮົາຊິໄປຖາມຫາລາວເດີ. ຖາມໂລດ. ບົວລະພາ ບົວລະພາ ຢູ່ກະເຕາະບ່ອນຈຸດສຸມເດ້ ຈຸດໃຫຍ່ໆ. ຂະພັນຫົວໜ້າໄຟຟ້າສູນກະເຕາະ. ຫົວໜ້າ ເຈົ້າຢູ່ບົວລະພານີ້ ຫາກໍໄປປີຊືນ. ຢູ່ຕົວເມືອງບົວລະພາຫຼາຍປີຢູ່ເດ້. ມີວ່າຊື່ ອີກຊື່ໜຶ່ງນ້ອງຊື່ຫຍັງ? ນອກຈາກ ຮະ? ເຂົາຮ້ອງນ້ອງຍາວ ນາງຍາວ ຍ້ອນວ່າເກີດມາສູງແມ່ນບໍ່? ເຂົາເອີ້ນຍາວ. ໃຫ້ສຸກຕື່ມອີກບໍ່? ນ້ອງວີວານີ້ໜ້າຈະ ຍາວຄາດລາດ ໜ້າຈະສູງປະມານ 170 ບໍ່? 160 ປາຍເນາະ. ປະມານ 60 ເນາະ ວີວາເນາະ ປາຍເນາະ ປາຍ. ພີ່ນ້ອງສັງເກດເບິ່ງເຮືອນທີ່ນ້ອງວີວາຢູ່ນີ້ນະ ຊິເປັນປະຕູແບບຊີ້ເດ້ ປະຕູເພິ່ນນະ ເປັນປະຕູສອງບານແບບເດີມໆເນາະພໍ່. ປະຕູນີ້ປະຕູແບບເກົ່າເນາະ ແມ່ນບໍ່? ເຮັດແບບເກົ່າຫັ້ນນະ ເຮັດແບບເດີມໆເລີຍ. ເຮັດໃຫ້ມັນສະບາຍໂລດ. ມາເຊີເລີຍ. ເຂົາເອີ້ນຍາວນີ້ບໍ່ຄຽດຕິ? ຊື່ເຮົາມາແຕ່ເກີດເນາະ ເຂົາເອີ້ນແຕ່ເກີດເນາະ ເຂົາເອີ້ນແຕ່ເກີດເລີຍ ສາວຍາວ. ເຂົາເກົ່າແຕ່ເນາະ. ລະຫວ່າງສາວຍາວກັບສາວວີວາ ມັກໃຫ້ເຂົາເອີ້ນຕົວໃດ? ແຕ່ເຂົາເກົ່າແຕ່ຕ້ອງແບບ ສູງກວ່າ ຮ້ອງຫຍັງກໍໄດ້ ຕາມອັດທະຍາໄສເນາະ ຄົນງ່າຍໆ. ເອົາ ຫຼານສາວເພິ່ນ ພີ່ນ້ອງເອີຍ ກໍເຮັດຢູ່ຄົວກິນໃຫ້ກັບປູ່ ເອີ້ນປູ່ບໍ່? ວີວານີ້ເອີ້ນພໍ່ເຖົ້ານີ້ ເອີ້ນໃດ ເອີ້ນປູ່ບໍ່? ປູ່ແຫຼະ ປູ່ເນາະ. ພໍ່ລາວ ເຮັດຂອງກິນໃຫ້ປູ່ ກໍດູແລ ຖືວ່າເປັນເດັກທີ່ກະຕັນຍູຮູ້ບຸນຄຸນຫຼາຍສົມຄວນຢູ່ ພໍ່ແມ່ບໍ່ຢູ່ ເພິ່ນກະເປັນຄົນ ເອື້ອຍຈັນໄທກັບ ເຮັດຢູ່ ຕອດຫັ້ນໂລດ ຂອງພໍ່ເຖົ້ານະ. ແມ່ມັນນະເປັນລູກຂ້ອຍເດ້. ແມ່ຈັນໄທ. ໂດຍ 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 ເອົາ ກະຖືວ່າເປັນເດັກດີສົມຄວນເນາະ ນ້ອງວີວາກໍໄດ້ ເບິ່ງແຍງ ລູກກົກລະແມ່ຕອດ ແມ່ນ ເບິ່ງແຍງປູ່ໄດ້ສ່ຳນີ້ນີ້ກະສຸດຍອດລະ ກັບເດັກນ້ອຍໄວເທົ່າໃດ 15 ບໍ່ ວີວາ? ກັບເດັກນ້ອຍໄວ 15 ປີ ຮູ້ຄວາມສ່ຳນີ້ກະສຸດຍອດລະ ພີ່ນ້ອງ. ນີ້ຄືວິຖີຊີວິດຂອງສາວນ້ອຍໃນຊົນນະບົດເນາະ ເພິ່ນກະຕື່ນມາເພິ່ນກະເຮັດວຽກເຮືອນເພິ່ນຕະຫຼອດ ໂດຍສະເພາະນ້ອງວີວາເນາະ ຕື່ນມາກະປ່ຽນນ້ຳກົບ ວຽກປະຈຳວັນຂອງທຸກໆເຊົ້າເລີຍທີ່ນ້ອງເພິ່ນລຸກມາ ແລ້ວກະນອກຈາກພໍ່ແມ່ ຖ້າພໍ່ແມ່ຕື່ນມາໜຶ້ງເຂົ້າ ນ້ອງເພິ່ນກະຊິຈະມາປ່ຽນນ້ຳກົບຢູ່ສວນທຸກມື້ເລີຍ. ກໍທັກທາຍສະບາຍດີກັນໃນຊ່ວງຍາມເຊົ້າໆເນາະພີ່ນ້ອງ. ມື້ນີ້ບ່າວຕຽງຕຽມທີ່ຈະເດີນທາງໄປບ້ານທ່າຂັນແກ້ວ ແລ້ວກໍຈະໄດ້ອອກກັບເມືອເນາະ ເພາະວ່າມາຢູ່ສອງສາມມື້ລະ ລົມກໍເລີ່ມໜາວ ພັດໃບພ້າວຕິງຢູ່ຕະຫຼອດເລີຍພີ່ນ້ອງ. ດຽວເຮົາກໍຕຽມຈະອອກເດີນທາງໃນຊ່ວງເຊົ້ານີ້ກັບບັນຍາກາດທີ່ເໜັບໜາວ. ໄປເບິ່ງລົມພັດໃບພ້າວນີ້ພີ່ນ້ອງ. ຕົ້ນພ້າວເພິ່ນກໍສູງໆເດ້. ນີ້ ຕອນເຊົ້າໆ ບາງຄົນກໍຊິແບບໜ້າງໍໆໜ້ອຍໜຶ່ງ. ຢູ່ນີ້ເພິ່ນໃສ່ນ້ຳສ້າງເນາະ ເພິ່ນໃສ່ນ້ຳສ້າງເນາະ ແຕ່ບາງເຮືອນກໍຈະໃສ່ເປັນນ້ຳກອກກໍມີ. ປົກກະຕິເຂົາໃສ່ນ້ຳປະປາ. ບໍ່ຢາກມາ. ບາງຊ່ວງເນາະ. ເອົາປາມັນສູງມັນໄຫຼຕິ. ນີ້ ອັນນີ້ເອົາຂຽດອັນຍ່າງມາລະການມາພ້ອມ. ແມ່ໄປໄຕ່ເອົາຂຶ້ນແລ້ວນີ້ບໍ່? ໄປໄຕ່ ໄຕ່ທົ່ງນາບ່ອນສວນຢາເຮົາຫັ້ນບໍ່? ໂອ້ ໄດ້ຫຼາຍປານນີ້ພຸ້ນນະ. ໂອ້ຍ ໂຕໜຶ່ງໄດ້ເຕັມຄອງ ຂ້ອຍໂຫຼມຍ່າງບໍ່ໄດ້. ຂ້າມຂີ້ຫີນໂຫຼມຫົວປັກລົງຢ່າ ໃຈນ້ອຍໜຶ່ງ. ໂອ້ ຂຽດ ແກງຂຽດ. ອັນນີ້ເພິ່ນເອີ້ນຂຽດຫຍັງເກາະ? ຂຽດນາ. ອໍ ຂຽດນາ ຂຽດໝູ ບ້ານຂ້ອຍເອີ້ນຂຽດໝູ ເຈົ້າເອີ້ນຂຽດນາ. ໜ້າຈະຂຽດນາ. ໂອ້ ຂຽດນາ ຂຽດໝູ ອັນເດ ກະເອີ້ນຄືກັນ. ຕາເວັນໃກ້ຊິຂຶ້ນລະທາງພຸ້ນ. ທີມງານສຳຫຼວດພົນລະເມືອງໄປແລ້ວ. ໄປທາງໃດບັດນີ້? ໂອ້ ປະຈຳຢູ່ສາວໜ້າເມືອງຫວາ? ໄປຕິ ໄປເລີຍ ໄປຫາສາວໜ້າເມືອງເນາະ. ດຽວຊິເອົາລົງເຟສເດີ. ໄປຫາສາວໜ້າເມືອງພຸ້ນເນາະ. ເອົາ ດຽວທາງເຮົາກໍຊິເລາະເບິ່ງບ້ານກ່ອນບາດນີ້. ບ່າວສຸກໜ້າຈະຍັງບໍ່ທັນໄດ້ເຫັນບ້ານນາຕານ. ນີ້ແຫຼະ ເພິ່ນນະເຫັນແຕ່ນ້ອງວິວາຢູ່ນີ້ລະ ບໍ່ເຫັນໃຜເລີຍ. ຍັງໄປຫາສາວຂັນແກ້ວກັນ. ໂອ້ ໝາກແຕງນີ້ ໝາກແຕງນີ້ກໍບິດເນຍ ບິດເທົ່າໃດກໍຍັງບໍ່ເບິດຢູ່ ໝາກແຕງນີ້ເນາະ. ໂອ້ຍ ຕາລົດຍັງໄຕຢູ່ນະ ບິດເທົ່າໃດກໍຍັງບໍ່ເບິດຢູ່. ເຮົາກໍມາລັກກິນສອງໜ່ວຍລະ ຍັງບໍ່ໝົດຢູ່. ໄປຢາກລະກິນເນາະ. ໄປ ແສງຕາເວັນຂຶ້ນແລ້ວພີ່ນ້ອງເອີຍ ທຸກຄົນກໍຕຽມໄປວຽກໄປງານ ເພາະວ່າເຂົາເຈົ້າກໍຈະໄປວຽກໄປງານຕອນຊ່ວງນີ້ແຫຼະ ທີ່ເຂົາຫຼັ່ງໄຫຼອອກຮົ້ວອອກສວນ. ຫຼັງຈາກແລ້ວນານີ້ ເຂົາເຈົ້າກໍຊິປູກຢາຕໍ່ ເລີ່ມປູກຢາຕໍ່ລະ. ເຂົາເລີ່ມອັນນັ້ນແລ້ວ ຢາເນາະ ເລີ່ມຂຸດຂຸມໄປແລ້ວພີ່ນ້ອງ. ໂອ້ ເມກມື້ນີ້ນີ້ ບົ່ງບອກເຖິງອາກາດເລີຍພີ່ນ້ອງ ໜາວແນ່ນອນລະ ໜາວເຢັນ. ຕາເວັນກຳລັງຂຶ້ນ. ໄປຢ້ຽມສ່ຽວກ່ອນພີ່ນ້ອງເອີຍ ຢ້ຽມສ່ຽວບ່າວຕຽງຄຳກ່ອນ. ໃນຊ່ວງປີເມື່ອກີ້ນີ້ນ້ຳກໍຖ້ວມບ້ານເພິ່ນ ນ້ຳຂຶ້ນເປັນແມັດພຸ້ນນະ. ແຕ່ກໍຍັງດີທີ່ເພິ່ນກະກຽມ ຕຽມຄວາມພ້ອມໄວ້ທັນໃນການອົບພະຍົບເຂົ້າ. ເພິ່ນກໍຊິຕຽມຍົກຍ້າຍເຂົ້າອີ່ຫຍັງອອກຈາກເລົ້າເນາະ ຍາມນ້ຳມາເພິ່ນກໍມີ ມັນເປັນປະສົບການເດ້ ເຄີຍນ້ຳຖ້ວມເທື່ອໜຶ່ງ ແລ້ວກໍມີປະສົບການ ແລ້ວກໍກະກຽມໄວ້ຄວາມພ້ອມ. ຖັງນີ້ເຂົາເຈົ້າເອົາມາໃຫ້ເຮັດນ້ຳ ນ້ຳຢອດນ້ຳລິນໃສ່ກັບຢາເນາະ ໂຄງການຢາ ບໍລິສັດເພິ່ນ ໂຄງການ ບໍລິສັດຢາເພິ່ນເອົາມາໃຫ້ກ່ອນ ແລ້ວຈັ່ງມາຄິດໄລ່ເປັນຕົ້ນທຶນຕາມຫຼັງ. ເຮືອນສ່ຽວບ່າວຕຽງ. ໂອ້ຍ ມາຂາຍຄັກແທ້ນີ້ ມາຂາຍປ່ານ ຊື້ປ່ານ. ເຜືອນບໍ່ປ່ານແມ່? ພາເຂົ້າຫາ ທາງນີ້ເອີ້ນຫຍັງເກາະ? ເຜືອນບໍ່? ປ່ານ. ເທົ່າໃດເກາະ ໜ້າໜຶ່ງ 200,000. ຄົນຫວຽດນາມ. ນີ້ຈະເປັນວັດພີ່ນ້ອງ ວັດ. ໂອ້ ອາຫານ ຕົວແລ່ນນ້ອຍ ອາຫານທຳມະ ເອົາມາແຕ່ໃສນີ້? ເອົານຳ ກຳລັງໜຶ້ງເຂົ້າຢູ່ເນາະ. ແຕ່ເພິ່ນໄປຮຽນລະເນາະ. ເພິ່ນພັກຮຽນເລີຍເນາະ ມາມື້ນັ້ນເນາະ. ພັກຮຽນ. ປີສອງ ປີສາມແລ້ວບໍ່? ປີປາຍ. ໂອ້ ຫາກໍໄດ້ປີປາຍເນາະ ປີສອງປີນີ້. ເຂົ້ານາ ເຂົ້ານານີ້ແມ່ ເຂົ້າປີນີ້ແຫຼະເນາະ. ເຂົ້າປີນີ້. ເຂົ້າບໍ່ແກ່ ໝຸນ ເຂົ້າບົວ ເຂົ້າບົວ. ເຂົ້າບໍ່ ມາ ນີ້ ໂອ້ ຫຼໍ່ແທ້ ສອງນິ້ວ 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 ເຮັດແນວນີ້ ເຮັດແນວນີ້ ເລັວໆ ນີ້ ມາ ມື້ນີ້ມາກິນເຂົ້າຢາມສ່ຽວ ມາສາມມື້ລະ ຫາກະມາມື້ດຽວ ມາຢາມ ມາຢາມຫຼາຍມັນຊິເປືອງ ມາເທົ່າໃດລະເປືອງເຫຼົ້າເປືອງຢາ. ພາມີກິນໄດ້ຊັ້ນ ເດ້ຢູ່ນອກນີ້ ມາພາມີ ມາເດີ ມາກິນເຂົ້ານຳກັນພີ່ນ້ອງ. ມາໄດ້ ມາໄດ້ ມາຈີມແລ້ວຈັກຄຳຈັກໃດເດ້. ເອົາໂຕນີ້ ໂຕກະທາ ໂຕກະທາ ເຈົ້າໂຕນີ້ເປັນຈີນ. ຫົວໄປນຳສອງແຖວນີ້ ຊິກເນເຈີຂອງເຮືອນ ເຈົ້າຂອງແບຣນເອງເດ້ນີ້. ມາເດີ ຊີມເຫຼົ້າ. ນີ້ ເຫຼົ້າໝໍ້ນ້ອຍ ຄັນວ່າຢາກໄດ້ອັນນີ້ນີ້ນະ ໂຊນໜຶ່ງລົດ P50 ໂຊນໜຶ່ງP63. ສັ່ງເອົານຳຈີນ ມີຢູ່ຮ້ານບັກຫົງ ໃຜມາຊື້ຄືແນວນີ້ກໍ ໂຕທໍ່ດຳຫັ້ນບໍ? ມີລະ ມີ ສັ່ງເອົາ ເຮົາເອົາມາຕໍ່ໃຫ້ເຂົາຢູ່ບ້ານທົ່ງກໍຍັງມີ. ເອົາເລີຍ. ສັ່ງໃຫ້ມີຂາຍຢູ່ຮ້ານບັກຫົງ. ແມ່ນລະ ຮ້ານອົງດຽວຫັ້ນລະມີຫັ້ນ. ຖືກກໍຖືກ ແຕ່ວ່າຢູ່ຮ້ານບັກຫົງນະ ຫຼຸດໝູ່ ຫຼຸດຫຼາຍເລີຍແຫຼະ ຫຼຸດຫຼາຍອີ່ຫຼີ. ໃຜມາຊື້ຄືນນີ້ວ່າ 100,000 ອັນລະແສນ. ຕອນນີ້ P50 ບໍ່? P60 P50 ຕົວນີ້. ອັນເປັນຂໍ້ຕໍ່ໂລດ. ແລ້ວຂ້ອຍລະຢາກໄດ້ຂໍ້ຕໍ່ ເປັນຂໍ້ຕໍ່ໂລດ. ແລ້ວມີຂໍ້ຕໍ່ ຂໍ້ຕໍ່ໂລດມີ ຂຽນໃຫ້ມັນເລີຍ ຂໍ້ຕໍ່ໂລດນະ. ມັນສັ່ງມາ ຄັນບໍ່ມີຢູ່ຮ້ານ ມັນກໍສັ່ງມາບໍ່ເກີນສາມມື້ ສັ່ງມາໃຫ້. ເອົາ ຈັດອີກແລ້ວ ເຊົ້າ ຕອນເຊົ້າ ມື້ນີ້ເລີ່ມຕົ້ນແຕ່ເຊົ້າແທ້. ເອົາເງິນມາ ກັບໂຕກະທາພີ່ນ້ອງ ສອງອັນ ສອງອັນ. ຈັ່ງໃດກໍເລີ່ມຕົ້ນມື້ນີ້ ເຊົ້ານີ້ອາຫານເຊົ້າຢູ່ທີ່ເຮືອນສ່ຽວສາຍຝົນເນາະ. ດຽວແລ້ວຈາກນີ້ດຽວພວກເຮົາກໍຊິໄປຫາສາວທ່າຂັນແກ້ວເນາະ. ແມ່ນໆ ພາບ່າວສຸກໄປເປັນພະເອກຢູ່ບ້ານທ່າຂັນແກ້ວເນາະ. ເອົາຄົນໂສດມາ ສາວໂສດ. ນັ້ນ ມີແຕ່ໄດ້ເຮົາໄປມັນບໍ່ມ່ວນນະ. ເອົາ ຄົນໂສດໄປນຳ. ດຽວລໍຕິດຕາມນຳກັນພີ່ນ້ອງ. ບາດນີ້ ບໍ່ໄດ້ຊິງົດໄດ້ມື້ ບໍ່ໄດ້ງົດກ່ອນ. ເອົາ ເຫຼົ້າ ເຈົ້າຂອງແບຣນເພິ່ນເອົາມາຝາກມາຕ້ອນ ມາໃຫ້ຊີມ ເຫຼົ້າຂາວນາຕານເດີ ເຫຼົ້າຂາວໝໍ້ນ້ອຍນາຕານ. ຜູ້ໃດທີ່ມາທ່ຽວຖ້ຳກອງລໍ ມາແວະ ມາແວະອັນບ້ານນາຕານກະມາໂລດພີ່ນ້ອງ ແວະຊີມໂລດນີ້. ເຮີ້ຍ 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 ແລ້ວບາດນີ້ ບໍ່ຕື່ນເຕັ້ນຈັກໜ້ອຍເລີຍ. ໄປທາງນີ້ລົດໂດຍສານ. ອ້າວ ມັນໝານເດີ ມື້ນີ້ຄົນເຕັມໆລົດເດີ. ແລ່ນອາທິດໜຶ່ງຈັກເທື່ອ? ອາທິດລະເທື່ອ ອາທິດລະເທື່ອເນາະ. ຫຼາຍຄັນຢູ່ຊັ້ນເນາະ. ຫົກຄັນ. ເອົາ ໂພນ ນີ້ພີ່ນ້ອງ ໂດຍສານປະຈຳບ້ານ ຖືວ່າເຂດນາຕານ ໂດຍສານຄືລີໂວ ໃສ່ລີໂວໂລດແລ້ວແຖວນີ້. ໂຟວິນນີ້ ຄັນບໍ່ໂຟວິນໄປບໍ່ໄດ້ອີກເນາະ. ຕ້ອງໂຟ. ໂອເຄເຈົ້າ ໂອເຄ ໄປ ສົ່ງສ່ຽວຂຶ້ນລົດໂດຍສານ ໄປລົດໂດຍສານປະຈຳໝູ່ບ້ານ. ໂອ້ ໂດຍສານບ້ານເຮົາຍັງບໍ່ທັນມີລີໂວເລີຍນະ. ແຕ່ຢູ່ເຂດນີ້ນີ້ຕ້ອງ 4x4 4x4 ຢູ່ແລ້ວ. ຖ້າທາງທີ່ດີຄືຕ້ອງມີວິນນຳອີກ ເພາະວ່າ ຂຶ້ນແລ້ວໃຫ້ມັນດຶງ. ແມ່ນ ສະພາບເສັ້ນທາງມັນກະຄ່ອນຂ້າງຫຍຸ້ງຍາກໃນຊ່ວງຍາມຝົນ ແຕ່ລະດູແລ້ງນີ້ສະບາຍ ສະບາຍ. ໄປ ດຽວພາບ່າວສຸກໄປຫາສາວພອນຈັກໜ່ອຍໜຶ່ງ ສາວພອນ ສາວພອນ ສາວໃບ ບ້ານທ່າຂັນແກ້ວ. ຍັງບໍ່ເຄີຍເຫັນເນາະ. ເອີ່ຍເຖິງທຸກເທື່ອເນາະ ແຕ່ວ່າຍັງບໍ່ທັນໄດ້ໄປຈັກເທື່ອ. ແມ່ນ ສາວປະຈຳໝູ່ບ້ານ. ແມ່ນ ສາວງາມປະຈຳໝູ່ບ້ານ. ໄປ ດຽວເຮົາພາບ່າວສຸກໄປ. ບ່າວສຸກກໍຈະເອຕະຫຼອດໄປບ້ານ ຈະເອຕະຫຼອດ. ດຽວໄປຫັ້ນ ດຽວຊິມີຄອນເທັນແນວໃດອີກ ລຸ້ນນຳກັນພີ່ນ້ອງ. ພາຜູ້ບ່າວ ພາຜູ້ບ່າວໄປ ດຽວພາໄປຫອມມືສາວພອນອີກເນາະ. ເຮັດຄອນເທັນໃຫ້ບ່າວສຸກຫອມມືສາວພອນອີກເນາະ. ໂອເຄ ອັນນັ້ນກໍເປີດຊື່ແລ້ວເດ້. ເອົາ ວ່າທີມງານນີ້ຄືຍັງບໍ່ອອກຢູ່ ຄືຍັງບໍ່ອອກ ຫຼືວ່າແລ້ວແລ້ວບໍ? ຮະ ອອກເບິດແລ້ວ. ໂອ້ ຜູ້ຕິດຕາມຄືສະບາຍແທ້. ຜູ້ຕິດຕາມໄປນຳຫຼັງ ບ່ອນໃດມີບັນຫາຈັ່ງໄປ. ຍັງບໍ່ໄດ້ກັບເດີ. ຍັງ ມື້ນີ້ແຫຼະ ມື້ໃດແລ້ວວຽກ ອາທິດໜ້າ ເດືອນໜ້າ. ຮະ ກິນແລ້ວ ກິນແລ້ວ. ເອົາ ໂອ້ ເອົາ ທີມງານຜູ້ຕິດຕາມ ທີມງານສຳຫຼວດພົນລະເມືອງ ພີ່ນ້ອງ ກໍເປັນວຽກໃຫຍ່ລະດັບຊາດເນາະ 10 ປີຄັ້ງໜຶ່ງ 10 ປີຈັ່ງໄດ້ສຳຫຼວດເທື່ອໜຶ່ງ. ກໍຖືວ່າເປັນວຽກງານທີ່ຍິ່ງໃຫຍ່ສຳລັບຜູ້ທີ່ໄດ້ເຂົ້າມາຮັບໃຊ້ໃນການສຳຫຼວດ ຫຼືວ່າວຽກງານຂອງຊາດໃນຄັ້ງນີ້ ກໍຖືວ່າເປັນກຽດຢ່າງສູງເລີຍລະພີ່ນ້ອງ ທີ່ເພິ່ນຄັດເລືອກເຂົ້າມາເນາະ. ກໍຕັ້ງໃຈເຮັດວຽກເບິດສູ່ຄູ່ສູ່ຄົນ. ໃນປີ 2015 ບ່າວຕຽງຄຳກໍໄດ້ຮ່ວມນຳເພິ່ນ ແຕ່ປີ 2025 ນີ້ ບ່າວຕຽງກໍໄດ້ມາເປັນຜູ້ເກັບພາບເນາະ.